ສຳລັບຫົວຂໍ້ທຳມະທີ່ຈະນຳມາກ່າວໃຫ້ພວກເຮົາໄດ້ຍິນໄດ້ຟັງກັນວັນນີ້ ຈະວ່າດ້ວຍເລື່ອງຂອງເຂມະກະສູດ. ພິກຂຸຮູບໜຶ່ງເພິ່ນຊື່ວ່າເຂມະກະ. ໃນພະສູດນີ້ເພິ່ນໄດ້ອະທິບາຍຄວາມແຕກຕ່າງລະຫວ່າງພະໂສດາບັນໄປຈົນຮອດພະອະລະຫັນ ວ່າພະໂສດາບັນນີ້ມີລັກສະນະເຊັ່ນໃດ ແລ້ວກໍພະອະລະຫັນເພິ່ນມີລັກສະນະເຊັ່ນໃດ ຄືຄວາມແຕກຕ່າງ ແຕກຕ່າງກັນຢູ່ບ່ອນໃດ ຈັ່ງເປັນຕົ້ນເນາະ. ເຊິ່ງໃນນີ້ມັນຈະມີທິດຖິກັບອະນຸໄສນະ, ທິດຖິກັບອະນຸໄສ ມີສອງຕົວເນາະ, ທິດຖິກັບອະນຸໄສ. ພະອະລະຫັນນີ້ເພິ່ນຈະລະທັງທິດຖິ ແລະ ອະນຸໄສໄດ້, ແຕ່ວ່າບົດທຳ ການເຫັນທຳຄືກັນກັບພະໂສດາບັນເນາະ, ເຫັນແບບດຽວກັນ. ແຕ່ວ່າສຳລັບພະອະລະຫັນນີ້ ເພິ່ນເຫັນຈົນສາມາດລະຄວາມເຄີຍຊິນທີ່ເປັນອະນຸໄສນັ້ນໄດ້. ເຮົາກໍລອງມາຟັງເລື່ອງລາວຂອງພະສູດກ່ອນເນາະ ວ່າມີເນື້ອໃນໃຈຄວາມວ່າແນວໃດ. ສະໄໝໜຶ່ງພະເຖລະຈຳນວນຫຼາຍ ເພິ່ນໄດ້ພາກັນໄປປະທັບຢູ່ທີ່ໂກສິຕາລາມ ຢູ່ໃນເຂດກຸງໂກສຳພີ. ໃນສະໄໝນັ້ນທ່ານພະເຂມະກະນີ້ເພິ່ນອາພາດ ລົ້ມປ່ວຍນະ, ໄດ້ຮັບຄວາມທຸກເປັນໄຂ້ໜັກ. ເພິ່ນໄດ້ພັກຢູ່ທີ່ທະລິກາລາມ, ພະທະລິກາລາມນະ, ເພິ່ນພັກຢູ່ຫັ້ນນະ, ເພິ່ນໄດ້ພັກຢູ່ທີ່ພະທະລິກາລາມ. ຄັນພໍເວລາຕົກຕອນແລງ ພະເຖລະທັງຫຼາຍນີ້ອອກຈາກທີ່ຫຼີກເລ້ນ ກໍໝາຍເຖິງອອກຈາກບ່ອນພັກບ່ອນເຊົາຂອງຕົວເອງອອກມາ ແລ້ວໄດ້ຕັດຮັບເອີ້ນພິກຂຸຮູບໜຶ່ງ ເພິ່ນຊື່ວ່າພະທາສະກະ ມາແລ້ວກ່າວຈັ່ງຊີ້ວ່າ ມາເຖີດທ່ານທາສະກະ, ທ່ານຈົ່ງເຂົ້າໄປຫາພິກຂຸເຂມະກະເຖິງທີ່ຢູ່ ແລ້ວບອກເພິ່ນວ່າດັ່ງນີ້ເດີ້ ທ່ານເຂມະກະເນາະ, ພະເຖລະທັງຫຼາຍເພິ່ນຖາມຮອດຫາ ເພິ່ນຖາມຫາເຈົ້າຢູ່ນະ, ເພິ່ນຖາມຫາທ່ານຢູ່ວ່າ ທ່ານຍັງສະບາຍດີຢູ່ບໍ່ ຫຼື ພໍທົນໄດ້ຢູ່ບໍ່? ທຸກຂະເວທະນານີ້ມັນເບົາລົງບໍ່? ມັນບໍ່ກັບກຳເລີບຂຶ້ນແມ່ນບໍ່? ອາການທຸເລົາລົງປາກົດຢູ່ບໍ່? ຫຼື ອາການກຳເລີບມັນປາກົດຂຶ້ນນະ? ອາການກຳເລີບນີ້ມັນບໍ່ປາກົດບໍ່? ຢ່າງນີ້ເປັນຕົ້ນ. ສອບຖາມເຖິງຄວາມເຈັບໄຂ້ໄດ້ປ່ວຍເນາະ, ຢູ່ສະບາຍດີຢູ່ບໍ່? ແຄ້ນຢູ່ບໍ່? ອາການຈະສ່ວງຈະເຊົານີ້ມັນປາກົດໃຫ້ເຫັນຢູ່ບໍ່? ອາການກຳເລີບເໝືອນມັນຊິເປັນຂຶ້ນອີກນີ້ ມັນບໍ່ປາກົດຂຶ້ນອີກແມ່ນບໍ່? ເພິ່ນກໍໄດ້ສອບຖາມເນາະ ແບບນີ້ເນາະ. ອັນນີ້ແມ່ນຄຳຂອງພະເຖລະທັງຫຼາຍ ເພິ່ນໄດ້ສັ່ງພະທາສະກະໃຫ້ເຂົ້າໄປກ່າວ. ທ່ານພະສະກະເພິ່ນຮັບຄຳໄປແລ້ວນີ້ ເພິ່ນກໍໄດ້ເຂົ້າໄປຫາທ່ານພະນະເຂມະກະເຖິງທີ່ຢູ່ ແລ້ວໄດ້ກ່າວວ່າ ທ່ານເຂມະກະ, ພະເຖລະທັງຫຼາຍກ່າວເຖິງທ່ານຢູ່ວ່າ ທ່ານຍັງສະບາຍດີຢູ່ບໍ່? ການເຈັບປ່ວຍນີ້ມັນແຄ້ນຂຶ້ນແດ່ຢູ່ບໍ່? ມັນເບົາບາງລົງບໍ່? ອາການກຳເລີບຂຶ້ນອີກນີ້ ມັນຍັງປາກົດຢູ່ບໍ່ ຫຼືວ່າມັນຢຸດຕິດລົງແຄ່ນັ້ນນະ? ເຊິ່ງທ່ານພະເຂມະກະເພິ່ນກໍຕອບວ່າ ອາວຸໂສ, ຂ້ານ້ອຍນີ້ບໍ່ສະບາຍ, ຈະເປັນຢູ່ບໍ່ໄດ້ນະ, ອາດຈະຢູ່ບໍ່ໄດ້ດົນນະ, ຈະເປັນຢູ່ບໍ່ໄດ້. ທຸກຂະເວທະນາມີແຕ່ກຳເລີບໜັກຂຶ້ນ, ຄວາມທຸເລົາເບົາບາງ ຫຼື ຄວາມແຄ້ນນີ້ບໍ່ປາກົດເລີຍ, ມີແຕ່ຈະໜັກໄປໜ້າ. ອາການກຳເລີບນີ້ປາກົດວ່າຍິ່ງເພີ່ມທະວີຂຶ້ນ. ອາການເຫຼົ່ານີ້ນີ້ບໍ່ມີການທຸເລົາລົງ. ເມື່ອທ່ານພະເຂມະກະຕອບຢ່າງນີ້ແລ້ວ, ທ່ານພະທາສະກະກໍໄດ້ເຂົ້າໄປຫາພະເຖລະທັງຫຼາຍ. ເພິ່ນກໍທ່ຽວໄປທ່ຽວມາເນາະ, ເພິ່ນກໍຮັບຄຳແລ້ວກໍເຂົ້າໄປຫາພະເຖລະທັງຫຼາຍ ແລ້ວກ່າວກັບພະເຖລະທັງຫຼາຍວ່າ ໂດຍທ່ານຜູ້ມີອາຍຸທັງຫຼາຍ, ພິກຂຸເຂມະກະນີ້ ເພິ່ນບອກວ່າເພິ່ນບໍ່ສະບາຍນະ, ອາດຈະຢູ່ບໍ່ໄດ້ນານ. ອາການທຸເລົານີ້ບໍ່ປາກົດ, ມີແຕ່ຄວາມກຳເລີບໜັກປາກົດຂຶ້ນນະ, ບໍ່ຄ່ອຍແຄ້ນນະ, ບໍ່ຄ່ອຍແຄ້ນ, ມີແຕ່ເຈັບປ່ວຍນະ, ມີແຕ່ອາການເຈັບປ່ວຍປາກົດຍິ່ງຂຶ້ນນະ, ດັ່ງນີ້ເປັນຕົ້ນ. ພະເຖລະທັງຫຼາຍຈຶ່ງກ່າວວ່າ ມາເຖີດທ່ານທາສະ, ທ່ານຈົ່ງເຂົ້າໄປຫາພິກຂຸເຂມະກະເຖິງທີ່ຢູ່ແລ້ວ ກ່າວກັບທ່ານດັ່ງນີ້ວ່າ ທ່ານເຂມະກະ, ພະເຖລະທັງຫຼາຍຝາກມາຖາມວ່າ ທ່ານຜູ້ມີອາຍຸ ຫຼືວ່າອາວຸໂສ, ອຸປາທານຂັນທັງຫ້ານີ້ມີຢູ່ຫ້າຢ່າງເນາະ ທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ, ບໍ່ວ່າຈະເປັນຮູບຂັນ, ເວທະນາຂັນ, ສັນຍາຂັນ, ສັງຂານຂັນ ແລະ ວິນຍານຂັນ. ທ່ານພິຈາລະນາເຫັນຂັນໃດຂັນໜຶ່ງ ຫຼື ທັງໝົດໃນຂັນຫ້ານີ້ ທີ່ເຫັນວ່າເປັນອັດຕາ ຫຼື ສິ່ງທີ່ເນື່ອງດ້ວຍອັດຕານັ້ນນະ ໃນຂັນຫ້ານີ້ມີຢູ່ຫຼືບໍ່? ນີ້ເປັນຄຳຖາມທີ່ພະເຖລະເພິ່ນຝາກທ່ານພະທາສະກະມາຖາມພິກຂຸຊື່ເຂມະກະນີ້ວ່າ ຂັນທັງຫ້ານີ້ມີຮູບຂັນ, ເວທະນາຂັນ, ສັນຍາຂັນ, ສັງຂານຂັນ ແລະ ວິນຍານຂັນ ທີ່ພະພຸດທະເຈົ້າຊົງສະແດງໄວ້ດີແລ້ວນີ້, ທ່ານໄດ້ເຫັນຂັນໃດຂັນໜຶ່ງ ຫຼື ທັງໝົດທັງຫ້າຂັນ ວ່າເປັນຕົວຕົນຄືອັດຕາ ຫຼື ເປັນຂອງທີ່ເນື່ອງດ້ວຍຕົນ ມີຢູ່ຫຼືບໍ່? ຄັນຖ້າພວກເຮົາຕອນນີ້ເດ ພວກເຮົາເຫັນຂັນຫ້າ ຄືຮູບຂັນ, ເວທະນາຂັນ, ສັນຍາຂັນ, ສັງຂານຂັນ ແລະ ວິນຍານຂັນ ເປັນເຮົາບໍ່? ເປັນຂອງເຮົາບໍ່? ເປັນຕົວເປັນຕົນຂອງເຮົາບໍ່? ບໍ່ເນາະ. ມີເຮົາຢູ່ໃນນີ້ບໍ່? ມີເຮົາຢູ່ນອກມັນບໍ່? ບໍ່ມີເນາະ. ມາລອງມາຟັງຄຳຕອບຂອງທ່ານພະເຂມະກະວ່າເພິ່ນຈະຕອບແບບໃດ. ເມື່ອທ່ານພະທາສະກະຮັບຄຳຂອງພະເຖລະທັງຫຼາຍແລ້ວ ກໍໄດ້ເຂົ້າໄປຫາ, ເພິ່ນໄດ້ເຂົ້າໄປຫານະ ພິກຂຸເຂມະກະ ແລ້ວກໍໄດ້ກ່າວວ່າ ທ່ານເຂມະກະ, ພະເຖລະທັງຫຼາຍຝາກມາຖາມວ່າ ອຸປາທານຂັນຫ້າປະການເຫຼົ່ານີ້ ທີ່ພະຜູ້ມີພະພາກຕັດໄວ້ດີແລ້ວ ໄດ້ແກ່ ຮູປູປາທານະຂັນ, ເວທະນູປາທານະຂັນ, ສັນຍູປາທານະຂັນ, ສັງຂາຮູປາທານະຂັນ, ວິນຍານູປາທານະຂັນ. ໃນຂັນທັງຫ້າປະການນີ້ ທ່ານເຫັນອັດຕາ, ເຫັນເປັນອັດຕາ ຫຼື ຂອງທີ່ເນື່ອງດ້ວຍອັດຕານັ້ນມີຢູ່ບໍ່? ດັ່ງນີ້ເປັນຕົ້ນ. ເມື່ອເຂົາເຈົ້າສອບຖາມຢ່າງນີ້, ທ່ານພະເຂມະກະຈຶ່ງຕອບວ່າ ຕົວຂ້ານ້ອຍ ຄືຂ້ອຍ ບໍ່ໄດ້ພິຈາລະນາເຫັນອັດຕາ ຫຼື ຂອງທີ່ເນື່ອງດ້ວຍອັດຕາໃດໆ ໃນອຸປາທານຂັນທັງຫ້ານີ້ເລີຍ. ໃນແງ່ມຸມຄວາມເຫັນຂອງເພິ່ນນະ, ເພິ່ນພິຈາລະນາຢ່າງຖີ່ຖ້ວນນະ ດ້ວຍປັນຍາເນາະ. ເພິ່ນບອກວ່າເພິ່ນບໍ່ເຫັນຕົວຕົນທີ່ຖາວອນຢູ່ໃນຂັນຫ້ານີ້ເລີຍ ຫຼື ມັນເປັນຂອງທີ່ເນື່ອງດ້ວຍຕົນ ແບບວ່າມີຕົນມາອາໄສ ຫຼື ເປັນທີ່ຢູ່ຂອງພວກເຮົາອີ່ຫຍັງຕ່າງກໍແລ້ວແຕ່ ຫຼື ຂອງສິ່ງໃດສິ່ງໜຶ່ງ ກໍບໍ່ໄດ້ເຫັນວ່າເປັນຢ່າງນັ້ນ. ນີ້ຄືຄຳຕອບຂອງເພິ່ນເດ້ນະ. ເມື່ອເພິ່ນຕອບຢ່າງນີ້ແລ້ວນະ, ທ່ານພະທາສະກະກໍໄດ້ເຂົ້າໄປຫາພະເຖລະທັງຫຼາຍ ກັບໄປອີກແລ້ວ ເທື່ອທີສາມແລ້ວນີ້ນະ, ເພິ່ນທ່ຽວກັບໄປກັບມາ. ທ່ານພະທາສະກະນີ້ໄດ້ເຂົ້າໄປຫາພະເຖລະທັງຫຼາຍ ແລ້ວໄດ້ກ່າວຢ່າງນີ້ວ່າ ໂດຍທ່ານພະເຖລະທັງຫຼາຍ, ພິກຂຸເຂມະກະຕອບວ່າ ອຸປາທານຂັນທັງຫ້າປະການທີ່ພະຜູ້ມີພະພາກຕັດໄວ້ດີແລ້ວ ໄດ້ແກ່ ຮູບຂັນ, ເວທະນາຂັນ, ສັນຍາຂັນ, ສັງຂານຂັນ ແລະ ວິນຍານຂັນ. ຂ້ານ້ອຍບໍ່ໄດ້ພິຈາລະນາເຫັນອັດຕາ ຫຼື ຂອງທີ່ເນື່ອງດ້ວຍອັດຕາໃດໆ ໃນອຸປາທານຂັນຫ້າປະການນີ້ເລີຍ. ພໍແຕ່ທ່ານພະທາສະກະກ່າວຢ່າງນີ້ແລ້ວນີ້ ພະເຖລະທັງຫຼາຍຈຶ່ງກ່າວຈັ່ງຊີ້ວ່າ ມາເຖີດທ່ານພະທາສະກະ, ທ່ານຈົ່ງເຂົ້າໄປຫາພິກຂຸເຂມະກະເຖິງທີ່ຢູ່ ແລ້ວບອກເພິ່ນຕາມຄຳຂອງພວກເຮົາວ່າ ທ່ານເຂມະກະ, ພະເຖລະທັງຫຼາຍຝາກມາຖາມວ່າ ອຸປາທານຂັນຫ້າປະການເຫຼົ່ານີ້ທີ່ພະຜູ້ມີພະພາກຕັດໄວ້ດີແລ້ວ ໄດ້ແກ່ ຮູບຂັນ, ເວທະນາຂັນ, ສັນຍາຂັນ, ສັງຂານຂັນ ແລະ ວິນຍານຂັນ. ຮູ້ວ່າຫາກທ່ານເຂມະກະບໍ່ພິຈາລະນາເຫັນວ່າເປັນອັດຕາ ຫຼື ຂອງທີ່ເນື່ອງດ້ວຍອັດຕາໃດໆ ໃນອຸປາທານຂັນຫ້າປະການນີ້, ຖ້າເຊັ່ນນັ້ນ ທ່ານເຂມະກະກໍເປັນພະອະລະຫັນຂີນາສົບແມ່ນບໍ່? ພະເຖລະທັງຫຼາຍເພິ່ນສົງໄສ. ກໍພະເຂມະກະຕອບວ່າ ເພິ່ນບໍ່ໄດ້ເຫັນຂັນຫ້າເປັນຕົວຕົນ ຫຼື ເປັນຂອງທີ່ເນື່ອງດ້ວຍຕົນ, ບໍ່ມີຕົວຕົນໃນຂັນຫ້ານີ້ເລີຍນີ້ນະ, ແລ້ວກໍບໍ່ໄດ້ເປັນຂອງບຸກຄົນເຫຼົ່າອື່ນຈັ່ງຊີ້, ບໍ່ມີອັນໃດສິ່ງໃດມາຫຼົງມາຍຶດໃນຂັນທັງຫ້າ. ຂັນຫ້າກໍຄືຂັນທັງຫ້າ ເກີດຂຶ້ນຕັ້ງຢູ່ແລ້ວກໍດັບໄປ ເປັນເລື່ອງປົກກະຕິ ອາໄສເຫດປັດໄຈນັ້ນ. ໃນເມື່ອເພິ່ນຕອບວ່າເພິ່ນບໍ່ໄດ້ເຫັນອັນໃດທີ່ເປັນຕົນໃນຂັນຫ້າຢ່າງນີ້ ຫຼື ຂອງເນື່ອງດ້ວຍຕົນແລ້ວ, ພະເຖລະທັງຫຼາຍຈຶ່ງຝາກຖາມຄືນມາວ່າ ຖ້າເຊັ່ນນັ້ນ ທ່ານເປັນພະອະລະຫັນບໍ່? ນະ ດັ່ງນີ້ເປັນຕົ້ນ. ທ່ານພະທາສະກະກໍໄດ້ຮັບຄຳ ກໍເຂົ້າໄປຫາທ່ານພິກຂຸເຂມະກະເຖິງທີ່ຢູ່. ທ່ານພິກຂຸເຂມະກະ ນະ ທ່ານພະທາສະເພິ່ນໄດ້ຖາມ. ພະເຖລະທັງຫຼາຍບອກວ່າ ອຸປາທານຂັນຫ້າປະການເຫຼົ່ານີ້ນະ ໄດ້ແກ່ ຮູບຂັນ, ເວທະນາຂັນ, ສັນຍາຂັນ, ສັງຂານຂັນ ແລະ ວິນຍານຂັນ. ພວກເຮົາຮູ້ແລ້ວວ່າທ່ານບໍ່ໄດ້ພິຈາລະນາເຫັນຂັນທັງຫ້ານີ້ວ່າເປັນຕົນ ຫຼື ເປັນຂອງທີ່ເນື່ອງດ້ວຍຕົນ. ຖ້າເຊັ່ນນັ້ນ ທ່ານເປັນພະອະລະຫັນຂີນາສົບບໍ່? ນະ ເປັນຄຳຖາມທີ່ທ່ານຝາກມາ. ພິກຂຸເຂມະກະກໍເລີຍບອກວ່າ ອາວຸໂສ, ອຸປາທານຂັນຫ້າປະການເຫຼົ່ານີ້ທີ່ພະຜູ້ມີພະພາກຕັດໄວ້ດີແລ້ວ ໄດ້ແກ່ ຮູບຂັນ, ເວທະນາຂັນ, ສັນຍາຂັນ, ສັງຂານຂັນ ແລະ ວິນຍານຂັນ, ຂັນຫ້າກອງນີ້. ຕົວຂ້ານ້ອຍບໍ່ໄດ້ພິຈາລະນາເຫັນອັດຕາ ຫຼື ສິ່ງທີ່ເນື່ອງດ້ວຍອັດຕາໃດໆ ໃນອຸປາທານຂັນຫ້າປະການນີ້. ນີ້ຄືຄວາມເຫັນຂອງຂ້ານ້ອຍທີ່ເຫັນແລ້ວ, ແຕ່ຂ້ານ້ອຍກໍບໍ່ໄດ້ເປັນພະອະລະຫັນຂີນາສົບ. ເຖິງແມ່ນຈະເຫັນແບບນີ້, ແຕ່ຂ້ານ້ອຍກໍບໍ່ໄດ້ເປັນອະລະຫັນຂີນາສົບ. ແຕ່ຂ້ານ້ອຍເຂົ້າໃຈວ່າເຮົາມີຢູ່, ເຮົາມີຢູ່ເດ້ ໃນອຸປາທານຂັນຫ້າປະການນີ້ ແລະ ເຮົາ ແລະ ຂ້ານ້ອຍເນາະ ກໍບໍ່ໄດ້ພິຈາລະນາວ່າເຮົາເປັນຢ່າງນີ້ຢ່າງນີ້, ແຕ່ພຽງແຄ່ຮູ້ວ່າມີເຮົາຢູ່, ແຕ່ບໍ່ໄດ້ເຫັນຫຍັງວ່າເປັນເຮົາ, ແຕ່ມີຄວາມຮູ້ສຶກວ່າມີເຮົາຢູ່ໃນຂັນຫ້ານີ້. ເຮົາເຫັນບໍ່ວ່າພິກຂຸເຂມະກະນີ້ ເພິ່ນບອກແລ້ວວ່າເພິ່ນເຫັນສິ່ງທັງປວງ, ໝາຍເຖິງຂັນທັງຫ້າຂັນນີ້ ເປັນອະນັດຕາແລ້ວ, ບໍ່ແມ່ນຕົວຕົນລະ. ແຕ່ໃນຄວາມຮູ້ສຶກຂອງເພິ່ນນີ້ ເພິ່ນຍັງມີຄວາມຮູ້ສຶກວ່າມີເຮົາຢູ່, ແຕ່ພໍໄປຄົ້ນຫາເຮົາຈິງ ກໍພັດບໍ່ມີ. ໃນແງ່ມຸມຄວາມເຫັນນັ້ນນະ ເພິ່ນເຫັນແລ້ວວ່າບໍ່ມີເຮົາ, ແຕ່ຄວາມຮູ້ສຶກຍັງຄິດວ່າມີເຮົາຢູ່ນະ, ຄວາມຮູ້ສຶກຍັງຄິດວ່າມີເຮົາຢູ່. ໃນເມື່ອເພິ່ນກ່າວຢ່າງນີ້ແລ້ວນີ້ ເພິ່ນບອກວ່າ ມາເຖີດທ່ານພະທາສະ, ທ່ານຈົ່ງເຂົ້າໄປຫາພິກຂຸເຂມະກະເຖິງທີ່ຢູ່ ແລ້ວບອກກັບພິກຂຸເຂມະກະວ່າ ພະເຖລະທັງຫຼາຍຝາກມາຖາມວ່າ ຄຳທີ່ທ່ານກ່າວວ່າເຮົາມີນັ້ນຄືຢ່າງໃດ? ຂໍທ່ານຈົ່ງກ່າວບອກມາ. ເຮົາມີຮູບບໍ? ຫຼືເຮົາມີເວທະນາ, ເຮົາມີສັນຍາ, ເຮົາມີສັງຂານ ຫຼືເຮົາມີວິນຍານ? ຫຼືເຮົາມີຢູ່ນອກຈາກຮູບນີ້, ມີເຮົາຕ່າງຫາກຢູ່ນອກຈາກຮູບນີ້ນະ, ຢູ່ນອກຈາກເວທະນາ, ຢູ່ນອກຈາກສັນຍາ, ຢູ່ນອກຈາກສັງຂານ, ຢູ່ນອກຈາກວິນຍານ? ທ່ານຈົ່ງອະທິບາຍເບິ່ງ ທ່ານເຂມະກະ, ອັນເຮົາມີນັ້ນນະ ມີຢ່າງໃດນະ? ທ່ານພະທາສະກະກໍໄດ້ຮັບຄຳຂອງພະເຖລະທັງຫຼາຍ, ເພິ່ນກັບໄປກັບມາເດ້ ກໍເຂົ້າໄປຫາພິກຂຸເຂມະກະເຖິງທີ່ຢູ່ ແລ້ວໄດ້ກ່າວວ່າ ທ່ານເຂມະກະ, ພະເຖລະທັງຫຼາຍຝາກມາຖາມ, ໄອ້ຄຳວ່າເຮົາມີນັ້ນນະ ມັນຄືຢ່າງໃດ? ຂໍທ່ານຈົ່ງກ່າວ. ເຮົາມີຢູ່ໃນຮູບນີ້ບໍ? ຫຼືວ່າເຮົາມີຮູບບໍ? ເຮົາມີເວທະນາ, ເຮົາມີສັນຍາ, ເຮົາມີສັງຂານ, ເຮົາມີວິນຍານ ຈັ່ງຊີ້ບໍ? ເຮົາມີຢູ່ນອກຈາກຮູບນີ້ ຢູ່ນອກຈາກເວທະນານີ້, ຢູ່ນອກຈາກສັນຍານີ້, ຢູ່ນອກຈາກສັງຂານນີ້, ຢູ່ນອກຈາກວິນຍານນີ້ ຈັ່ງຊີ້ບໍ? ມີເຮົາຢູ່ນອກຂັນຫ້າ ແລ້ວມາຫຼົງຈັ່ງຊີ້ບໍ? ໄອ້ເຮົາມີນະ ມີແບບໃດ? ທ່ານພະເຂມະກະຈຶ່ງໄດ້ກ່າວກັບທ່ານພະທາສະກະວ່າ ເຊົາຊະ ເຈົ້າຄືຊິເມື່ອຍແລ້ວ ຍ່າງຫຼົບໄປຫຼົບມາ. ມາເຖີດວ່າຊັ້ນ ທ່ານພະທາສະກະ ທ່ານຈົ່ງຍ່າງໄປຍ່າງມາແບບນີ້ນີ້ ມັນຊິເມື່ອຍ ບໍ່ໄດ້ມີປະໂຫຍດອັນໃດ. ໄປວ່າຊັ້ນ ຈົ່ງຫຍິບໄມ້ກັນເທົ້າມາໃຫ້ເຮົາ ເຮົາຊິໄປນຳທ່ານ ເຮົາຈະໄປສົນທະນາກັບພະເຖລະທັງຫຼາຍດ້ວຍວ່າຊັ້ນ. ທ່ານຍ່າງໄປຍ່າງມານີ້ຄືຊິລຳບາກແຮງ. ຜູ້ປ່ວຍອອກຈາກຕຽງ ລຸກໄປກັບທ່ານພະທາສະກະ ໄປຫາພະເຖລະທັງຫຼາຍ. ອັນພະເຖລະນີ້ກໍຊິມາຢ້ຽມມາຢາມກັນແດ່ກໍບໍ່ເນາະ. ຝາກມາຖາມທຳມະໃຫ້ເກີດຄວາມສົງໄສນະ. ລຳດັບນັ້ນ ທ່ານພະເຂມະກະນີ້ໄດ້ຊັກໄມ້ກັນເທົ້າເຂົ້າໄປຫາພະເຖລະທັງຫຼາຍເຖິງທີ່ຢູ່ ໄດ້ສົນທະນາປາໄສພໍໃຫ້ເປັນທີ່ບັນເທີງໃຈ ໃຫ້ເປັນທີ່ລະນຶກເຖິງກັນແລ້ວ ກໍໄດ້ນັ່ງໃນທີ່ສົມຄວນ. ພະເຖລະທັງຫຼາຍໄດ້ກ່າວຖາມວ່າ ທ່ານເຂມະກະ ຄຳທີ່ທ່ານກ່າວວ່າເຮົາມີນັ້ນນະ ມັນເປັນແນວໃດ? ເຮົາມີຂັນຫ້ານີ້ບໍ ຫຼືວ່າມີເຮົາຢູ່ນອກຂັນຫ້າ? ມີເຮົາຢູ່ ແຕ່ວ່າພວກເຮົາຢູ່ນອກຂັນຫ້າ ແລ້ວມາຢູ່ໃນຂັນຫ້ານີ້ ຫຼືຂັນຫ້ານີ້ບໍເປັນເຮົາ ຫຼືເຮົາຢູ່ໃນຂັນຫ້ານີ້ບໍ? ຈັ່ງຊີ້ນະ. ນີ້ເປັນຄຳທີ່ພະເຖລະທັງຫຼາຍເພິ່ນສອບຖາມ. ຕົກລົງແລ້ວມັນເປັນແນວໃດ ວ່າຊັ້ນ. ທ່ານພະເຂມະກະຈຶ່ງກ່າວບອກວ່າ ທ່ານຜູ້ມີອາຍຸທັງຫຼາຍ, ຂ້ານ້ອຍບໍ່ໄດ້ກ່າວວ່າເຮົາມີຮູບ, ຂ້ານ້ອຍບໍ່ໄດ້ກ່າວວ່າເຮົາມີເວທະນາ, ເຮົາມີສັນຍາ, ເຮົາມີສັງຂານ, ເຮົາມີວິນຍານ ແລະ ຂ້ານ້ອຍກໍບໍ່ໄດ້ກ່າວວ່າເຮົາມີຢູ່ນອກຮູບ, ຢູ່ນອກເວທະນາ, ຢູ່ນອກສັນຍາ, ຢູ່ນອກສັງຂານ ຫຼື ຢູ່ນອກວິນຍານນີ້. ແຕ່ຂ້ານ້ອຍເຂົ້າໃຈວ່າເຮົາມີໃນອຸປາທານຂັນຫ້າປະການນີ້, ຮູ້ສຶກວ່າມີເຮົາ, ແຕ່ບໍ່ເຫັນຫຍັງວ່າເປັນເຮົາ. ແລະ ຂ້ານ້ອຍກໍບໍ່ໄດ້ພິຈາລະນາວ່າເຮົາເປັນແບບນີ້ແບບນີ້, ກໍບໍ່ໄດ້ມີຄວາມເຫັນແບບນັ້ນວ່າເຮົາເປັນອັນນັ້ນອັນນີ້, ແຄ່ມີຄວາມຮູ້ສຶກວ່າມີເຮົາ, ແຕ່ບໍ່ເຫັນຫຍັງວ່າເປັນເຮົາ. ເຂົ້າໃຈບໍ່? ເຫັນສິ່ງທັງປວງວ່າບໍ່ມີຫຍັງເປັນເຮົາ, ແຕ່ຮູ້ສຶກວ່າມີເຮົາ, ແຕ່ບໍ່ໄດ້ສຳຄັນວ່າເຮົາເປັນຫຍັງ. ດັ່ງນີ້ເປັນຕົ້ນນະ. ທ່ານຜູ້ມີອາຍຸທັງຫຼາຍ, ປຽບເໝືອນກິ່ນຂອງດອກບົວອຸບົນກໍດີ, ດອກບຸນທະລິກກໍດີ, ດອກນະ ປະທຸມກໍດີ. ຜູ້ທີ່ກ່າວວ່າກິ່ນຂອງໃບຢ່າງນີ້ກໍບໍ່ຖືກນະ ທີ່ໄດ້ກິ່ນຕອນນີ້ນະ. ຊິບອກວ່າເປັນກິ່ນຂອງສີກໍບໍ່ຖືກ, ຈະບອກວ່າເປັນກິ່ນຂອງເກສອນກໍບໍ່ຖືກ, ເພາະນັ້ນມັນຄືກິ່ນຂອງດອກບົວນະ. ທ່ານຜູ້ມີອາຍຸທັງຫຼາຍ, ເມື່ອຈະຕອບໃຫ້ຖືກ ຄວນຕອບຢ່າງໃດ? ທ່ານຄວນຈະຕອບໃຫ້ຖືກຕ້ອງໂດຍຕາມຄວາມເປັນຈິງເລີຍວ່າ ມັນຄືກິ່ນຂອງດອກບົວ, ມັນບໍ່ໄດ້ແມ່ນກິ່ນຂອງໃບ ຂອງສີ ຫຼື ຂອງເກສອນ, ແຕ່ມັນຄືກິ່ນຂອງດອກບົວນະ. ກໍເໝືອນດັ່ງທີ່ກ່າວບອກວ່າ ເຮົາມີໃນຄວາມຮູ້ສຶກ, ແຕ່ບໍ່ໄດ້ໝາຍຄວາມວ່າເຮົາມີຮູບ, ເຮົາມີເວທະນາ, ເຮົາມີສັນຍາ, ເຮົາມີສັງຂານ, ເຮົາມີວິນຍານ, ຫຼືເຮົາມີນອກຈາກຮູບ, ນອກຈາກເວທະນາ, ນອກຈາກສັນຍາ, ນອກຈາກສັງຂານ, ນອກຈາກວິນຍານ. ໃນຄວາມຮູ້ສຶກທີ່ມີເຮົານີ້ນະ, ມັນມີໃນຄວາມເຄີຍຊິນຄືອະນຸໄສ, ມັນເປັນມານະ ຄວາມສຳຄັນວ່າມີຊື່ໆ, ແຕ່ຄວາມເຫັນນັ້ນນະ ເຫັນແລ້ວວ່າສິ່ງທັງປວງເປັນອະນັດຕາ, ແຕ່ຍັງມີຄວາມຮູ້ສຶກວ່າມີເຮົາ. ສະນັ້ນ ນີ້ເຮົາຈະເຫັນຄວາມແຕກຕ່າງ. ທ່ານພະເຂມະກະຕອນນີ້ເປັນພະໂສດາບັນໄດ໋ນີ້ເດ້. ພື້ນຖານເພາະວ່າຫຍັງ? ຕ້ອງເປັນພະອະລິຍະບຸກຄົນຂັ້ນໂສດາບັນຂຶ້ນມາແນ່ນອນ, ຫາພະອະນາຄາມີຢູ່ໃນລະຫວ່າງນີ້, ເພາະທ່ານເຫຼົ່ານີ້ຍັງບໍ່ສາມາດຖອນມານານຸໄສໄດ້, ຍັງມີຄວາມສຳຄັນວ່າເປັນຕົນຢູ່, ຍົກເວັ້ນພະອະລະຫັນເທົ່ານັ້ນຈະຖິ້ມສັງຍຸດເບື້ອງສູງໄດ້, ເຊິ່ງນັ້ນກໍມີມານານຸໄສຢູ່ໃນນັ້ນ. ສະນັ້ນ ໃນແງ່ມຸມຄວາມເຫັນເນຍ ທິດຖິຂອງເພິ່ນເນຍບໍ່ວິປະລາດແລ້ວ. ຄຳວ່າບໍ່ວິປະລາດໃນທີ່ໝາຍເຖິງວ່າຄວາມເຫັນເນຍໝັ້ນຄົງແລ້ວ, ໝັ້ນແກ່ນແລ້ວວ່າສິ່ງທັງປວງເປັນອະນັດຕາ, ແຕ່ຄວາມເຄີຍຊິນຍັງມີຄວາມຮູ້ສຶກວ່າເປັນເຮົາ, ແຕ່ບໍ່ເຫັນຫຍັງເປັນເຮົາ, ແຕ່ຮູ້ສຶກວ່າມີເຮົາໃນຂັນຫ້ານີ້. ແຕ່ພໍແຍກໄປເບິ່ງແລ້ວ ຂັນຫ້ານີ້ກໍບໍ່ໄດ້ມີຫຍັງເປັນເຮົາ, ບໍ່ມີເຮົາຢູ່ນອກຂັນຫ້າ, ບໍ່ມີເຮົາຢູ່ໃນຂັນຫ້າ, ບໍ່ມີເຮົາມີຂັນຫ້າ, ບໍ່ແມ່ນເຮົາບໍ່ມີຂັນຫ້າ. ແຕ່ທັງໝົດທັງມວນເຫຼົ່ານີ້ເນຍ ມັນຄືອະນຸໄສ, ໝາຍເຖິງຄວາມເຄີຍຊິນ, ມັນຄືຄວາມເຄີຍຊິນເທົ່ານັ້ນ. ເຫັນບໍ່ເນຍ? ສະນັ້ນເນຍ ເພິ່ນຈຶ່ງບອກໄວ້ວ່າ ໃນອຸປາທານຂັນຫ້າປະການເຫຼົ່ານີ້ນະ ຂ້ານ້ອຍກໍໄດ້ພິຈາລະນາແລ້ວລະວ່າ ໂອລັມພະຄິຍະສັງໂຍດ, ສັງໂຍດເບື້ອງຕ່ຳຫ້າປະການເນຍ ອັນອະລິຍະສາວົກລະໄດ້ແລ້ວເນຍ ລະໄດ້ກໍຈິງ, ສັງໂຍດເບື້ອງຕ່ຳຫ້າປະການໄດ້. ນັ້ນກໍໝາຍຄວາມວ່າ ອະນາຄາມີລົງມາເນຍ ພະອະລິຍະທັງຫຼາຍເນຍ ເພິ່ນລະໄດ້ນະ ສັງໂຍດເບື້ອງຕ່ຳຫ້າ, ແຕ່ເພິ່ນຍັງລະມານະ ສັນທະ ແລະ ອະນຸໄສຢ່າງລະອຽດໃນອຸປາທານຂັນຫ້າປະການວ່າເຮົາມີບໍ່ໄດ້. ພະອະນາຄາມີລົງມາຮອດພະໂສດາບັນ ຍັງລະມານະ, ຍັງລະສັນທະ ຄວາມພໍໃຈ, ຍັງລະຄວາມເຄີຍຊິນວ່າເຮົາມີບໍ່ໄດ້, ຍັງຢູ່ໃນຮູບເງົາຂອງຄວາມເຄີຍຊິນ. ຕໍ່ມາເມື່ອທ່ານເຫຼົ່ານັ້ນ ຄືຜູ້ທີ່ລະໂອລັມພະຄິຍະສັງໂຍດເບື້ອງຕ່ຳຫ້າລົງມາ ຕັ້ງແຕ່ພະໂສດາບັນຂຶ້ນໄປຮອດພະອະນາຄາມີ, ສະໄໝຕໍ່ມາ ທ່ານເຫຼົ່ານີ້ພິຈາລະນາ ໝາຍເຖິງຕາມເຫັນຄວາມເກີດຂຶ້ນ ແລະ ຄວາມເສື່ອມໄປຂອງອຸປາທານຂັນຫ້າ, ເຫັນເປັນກົດໄຕລັກ, ເຫັນວ່າບໍ່ທ່ຽງ, ເຫັນວ່າເປັນທຸກ, ເຫັນວ່າເປັນອະນັດຕາຢ່າງຕໍ່ເນື່ອງ ໃນອຸປາທານຂັນຫ້າເຫຼົ່ານີ້, ໂດຍທີ່ພິຈາລະນາດັ່ງນີ້ວ່າ ຮູບເປັນຢ່າງນີ້, ອໍ ແນວນີ້ເນາະເອີ້ນວ່າຮູບ ຄືທາດດິນນ້ຳໄຟລົມ ມີລັກສະນະທີ່ແຕກສະຫຼາຍໄດ້ ອາໄສເຫດປັດໄຈໃນການເກີດຂຶ້ນ ຮູບເປັນແບບນີ້. ອໍ ຮູບເກີດຂຶ້ນມາໄດ້ດ້ວຍເຫດພຽງເທົ່ານີ້ ແລະ ຮູບດັບໄປດ້ວຍເຫດພຽງເທົ່ານີ້ ເຫັນບໍ່? ເຂົ້າໃຈຂັນຫ້າຄືຮູບຂັນຕາມເປັນຈິງ ເຂົ້າໃຈເວທະນາຂັນ ເຂົ້າໃຈສັນຍາຂັນ ເຂົ້າໃຈສັງຂານຂັນ ເຂົ້າໃຈວິນຍານຂັນຕາມຄວາມເປັນຈິງ ພິຈາລະນາເຫັນຄວາມເກີດຂຶ້ນ ແລະ ຄວາມດັບໄປຕາມເປັນຈິງ ເຊິ່ງມັນເກີດຂຶ້ນດ້ວຍເຫດປັດໄຈ ມັນດັບລົງດ້ວຍເຫດປັດໄຈຂອງມັນຕາມເປັນຈິງຢູ່ແລ້ວ. ເມື່ອທ່ານເຫຼົ່ານັ້ນພິຈາລະນາເຖິງຢ່າງນີ້ ທ່ານຍ່ອມຈະຖອນມານະ ຄວາມສຳຄັນວ່າເປັນຕົນຂອງຕົນ ຄືອັດຕາອອກໄດ້ ລະສັນທະ ຄືສັງໂຍດນັ້ນ ແລະ ອະນຸໄສ ສັນທະ ແລະ ອະນຸໄສ ກໍຄືສັງໂຍດນັ້ນເອງ ທີ່ລະອຽດໃນອຸປາທານຂັນຫ້າ ວ່າເຮົາມີອອກໄດ້ນະ ມັນຈະຖືກເພີກຖອນນະ ຍົກຂຶ້ນໝົດກະທັງໂຄງເຮືອນ. ເມື່ອທ່ານພິຈາລະນາເຊັ່ນນີ້ຢູ່ນະ ເໝືອນກັບຜ້າທີ່ເປື້ອນມົນທິນ ເຈົ້າຂອງຜ້າມອບຜ້ານັ້ນໃຫ້ແກ່ຊ່າງຊັກ ເຂົາກໍຊັກຜ້ານັ້ນໃຫ້ສະອາດແລ້ວ. ເມື່ອຊັກຜ້າໃຫ້ສະອາດແລ້ວ ຜ້າສະອາດກໍຈິງ ແຕ່ກິ່ນເນົ່າຍັງມີຢູ່. ສະໄໝກ່ອນຍັງບໍ່ໄດ້ໃຊ້ແຟັບເດ້. ຜ້າສະອາດແລ້ວ ເໝືອນກັບບຸກຄົນລະສັງໂຍດເບື້ອງຕ່ຳຫ້າປະການໄດ້ແລ້ວ ແຕ່ຍັງມີກິ່ນ. ກິ່ນນີ້ໝາຍເຖິງຄວາມເຄີຍຊິນວ່າມີເຮົາ. ເພາະຊ່າງຍ່ອມນີ້ນະ ຊ່າງຊັກຜ້ານີ້ ເອົາຜ້າທີ່ຊັກສະອາດດີແລ້ວນະ ບໍ່ມີມົນທິນນັ້ນ ໄປເຂົ້າຕູ້ອົບ ທີ່ເຮັດດ້ວຍໄມ້ຈັນຫອມ ດອກໄມ້ຕ່າງໆ ອົບປະໄວ້. ພໍເອົາຜ້ານີ້ອອກມາ ກິ່ນເປື້ອນຄາວຕົມຕ່າງໆທີ່ຕິດນຳຜ້າຈັກຫາຍໄປ. ເຊັ່ນໃດກໍເຊັ່ນນັ້ນ ທ່ານເຫຼົ່າໃດທີ່ລະສັງໂຍດເບື້ອງຕ່ຳຫ້າປະການແລ້ວເນຍ ທິດຖິຂອງທ່ານເຫຼົ່ານັ້ນຈະໝັ້ນຄົງ. ຄວາມເຫັນຂອງທ່ານທັງຫຼາຍເຫຼົ່ານີ້ຈະເຫັນວ່າສິ່ງທັງປວງເປັນອະນັດຕານະ ເພາະເຂົາຈະຖອນສັກກາຍະທິດຖິຂຶ້ນມາໄດ້ຕັ້ງແຕ່ສັງໂຍດຂໍ້ທີໜຶ່ງ. ສັກກາຍະທິດຖິ ຄວາມເຫັນຜິດວ່າຂັນຫ້າເປັນຕົວຕົນນີ້ ບໍ່ມີແລ້ວ ວ່າຂັນຫ້າເປັນເຮົາ ວ່າຮູບເປັນເຮົາ ເວທະນາເປັນເຮົາ ສັນຍາເປັນເຮົາ ສັງຂານເປັນເຮົາ ວິນຍານເປັນເຮົານີ້ ຖອນໄດ້ແລ້ວ. ເຮົາເປັນຮູບ ເຮົາເປັນເວທະນາ ເຮົາເປັນສັນຍາ ເຮົາເປັນສັງຂານ ເຮົາເປັນວິນຍານກໍບໍ່ແມ່ນ. ເຮົາຢູ່ໃນຮູບ ຢູ່ໃນເວທະນາ ຢູ່ໃນສັນຍາ ຢູ່ໃນສັງຂານ ຢູ່ໃນວິນຍານກໍບໍ່ແມ່ນ. ມີພວກເຮົາຢູ່ນອກຮູບ ນອກເວທະນາ ນອກສັນຍາ ນອກສັງຂານ ນອກວິນຍານກໍບໍ່ແມ່ນ. ພວກເຮົາບໍ່ມີຮູບ ບໍ່ມີເວທະນາ ບໍ່ມີສັນຍາ ບໍ່ມີສັງຂານ ບໍ່ມີວິນຍານ ແບບນີ້ກໍບໍ່ແມ່ນ. ບໍ່ມີເຮົາໂດຍປະການທັງປວງ. ນັ້ນຄືຄວາມເຫັນໃດ໋. ຄວາມເຫັນຂອງເພິ່ນຈະໝັ້ນຄົງ ແລະ ທ່ຽງແທ້ ບໍ່ແປຜັນ ຈຶ່ງເປັນຜູ້ສົມບູນດ້ວຍທັດສະນະ ຄືສົມບູນດ້ວຍທິດຖິຢ່າງນີ້. ແຕ່ຄວາມສຳຄັນວ່າເຮົາມີຍັງມີຢູ່ ແຕ່ເຫັນແລ້ວວ່າບໍ່ມີຫຍັງເປັນເຮົາ ແຕ່ຍັງມີຄວາມຮູ້ສຶກວ່າມີນະ ມີເຮົາຢູ່ເດ້ໃນຂັນຫ້ານີ້ ແຕ່ວ່າບໍ່ມີຫຍັງເປັນເຮົາ. ແຕ່ມື້ໃດກໍຕາມທີ່ທ່ານເຫຼົ່ານີ້ມາຕາມເຫັນຄວາມຈິງວ່າຂັນຫ້າບໍ່ທ່ຽງ, ຂັນຫ້າເປັນທຸກ ແລະ ຂັນຫ້າເປັນອະນັດຕາຢ່າງຕໍ່ເນື່ອງ, ພິຈາລະນາເຫັນຄວາມເກີດຂຶ້ນ ແລະ ຄວາມດັບໄປຂອງຂັນຫ້າຕາມເປັນຈິງຢ່າງຕໍ່ເນື່ອງ, ເຫັນຕາມເປັນຈິງຢ່າງຖືກຕ້ອງເຊັ່ນນີ້ຢ່າງຕໍ່ເນື່ອງ, ທ່ານເຫຼົ່ານັ້ນຈະສາມາດຖອນມານະ, ສັນທະ ແລະ ອະນຸໄສອອກທັງໝົດໄດ້. ຄວາມເຄີຍຊິນທັງໝົດທີ່ມີຕົນຈະຖືກເພີກຖອນອອກໄປທັງໝົດ. ເຫັນບໍ່ນີ້? ເມື່ອທ່ານພະເຂມະກະກ່າວຢ່າງນີ້ແລ້ວເນຍ ພະເຖລະທັງຫຼາຍຈຶ່ງໄດ້ກ່າວວ່າ ພວກຂ້ານ້ອຍບໍ່ໄດ້ຖາມເຖິງມຸ່ງບຽດບຽນທ່ານເລີຍ. ອັນທີ່ຖາມສໍ້ນີ້ ບໍ່ໄດ້ຈະໝາຍເຮັດໃຫ້ບຽດບຽນທ່ານ, ແຕ່ທ່ານເຂມະກະສາມາດບອກສະແດງບັນຍັດ ກຳນົດເປີດເຜີຍຈຳແນກເຮັດໃຫ້ງ່າຍຂຶ້ນ ຕາມຄຳສອນທີ່ພະຜູ້ມີພະພາກສະແດງໄວ້ໂດຍພິດສະດານ. ຄຳສອນຂອງທ່ານເນຍ ເຮັດໃຫ້ພວກຂ້ານ້ອຍເຂົ້າໃຈນະ ໃນບໍລິບົດຂອງທຳນີ້ໄດ້ໂດຍງ່າຍ, ແຍກໃຫ້ເຫັນລະຫວ່າງທິດຖິກັບຄວາມເຄີຍຊິນໄດ້ຊັດເຈນວ່າສິ່ງທັງປວງເປັນອະນັດຕາ, ແຕ່ຍັງມີຄວາມເຄີຍຊິນວ່າມີເຮົາຢູ່. ຕ້ອງມາຕາມເຫັນເພື່ອລະຄວາມເຄີຍຊິນວ່າເປັນເຮົາອອກໄປ. ທຸກການເຄື່ອນໄຫວຈຶ່ງມີສະຕິລະນຶກວ່ານັ້ນບໍ່ແມ່ນເຮົາ, ນັ້ນບໍ່ແມ່ນຂອງເຮົາ, ນັ້ນບໍ່ແມ່ນຕົວຕົນຂອງເຮົາ. ທຸກການຮູ້ແຈ້ງດ້ວຍປັນຍາຈຶ່ງເຫັນວ່າເຫັນແຄ່ເຫັນ ບໍ່ແມ່ນຫຍັງເປັນເຮົາ, ບໍ່ມີໃຜເປັນຄົນເຫັນ, ມັນຄືທຳມະຊາດທີ່ເກີດແລະດັບ ເປັນຕົ້ນ. ພະເຖລະທັງຫຼາຍເຫຼົ່ານັ້ນຕ່າງກໍພາກັນມີໃຈຍິນດີຊື່ນຊົມໃນພາສິດຂອງທ່ານພະເຂມະກະ. ກໍເມື່ອຂະນະທີ່ທ່ານພະເຂມະກະກ່າວພາສິດນີ້ນະ, ໃນຂະນະນັ້ນພໍດີກ່າວຈົບລົງ, ຕົວທ່ານພະເຖລະທັງຫຼາຍຈຳນວນ 60 ອົງ, ພະເຖລະເດ້ 60 ອົງ, ລວມທັງຕົວທ່ານພະເຂມະກະອົງສະແດງທຳນັ້ນດ້ວຍ ເປັນ 61 ຫຼຸດພົ້ນຈາກອາສະວະທັງຫຼາຍ ເພາະບໍ່ຖືໝັ້ນດ້ວຍປະການດັ່ງນີ້. ສາທຸ. ເຫັນບໍ່? ເຊິ່ງນີ້ມັນໄດ້ຟັງອ່ານແລ້ວກໍໃຄ່ຄວນຕາມ, ມັນໄດ້ຮູ້ສຶກອີ່ມໃຈໃນພະສູດນີ້. ມັນເຮັດໃຫ້ເຫັນບໍລິບົດຕ່າງໆທີ່ເຮົາຕ້ອງຕາມເຫັນ ແລະ ຮູ້ຈັກວ່າໜ້າທີ່ທີ່ຕ້ອງກະທຳຕໍ່ໄປນະຄືຫຍັງແລ້ວ. ເຮົາສອນກັນມາ, ເຮົາໄດ້ຍິນໄດ້ຟັງກັນມາຕັ້ງດົນແລ້ວວ່າຂັນຫ້າບໍ່ທ່ຽງ, ຂັນຫ້າເປັນທຸກ ແລະ ຂັນຫ້າກໍເປັນອະນັດຕາ. ແລະ ເຮົາກໍເຂົ້າໃຈແລ້ວວ່າບໍ່ມີເຮົາໃນຂັນຫ້າ, ບໍ່ມີຂັນຫ້າເປັນເຮົາ, ບໍ່ມີເຮົານອກຂັນຫ້າ. ເຮົາໄດ້ເຂົ້າໃຈກັນມາໃນລະດັບໜຶ່ງແລ້ວ. ທີ່ເຫຼືອນີ້ເໝືອນກັບທີ່ຜ່ານພະເຂມະກະເພິ່ນບອກວ່າ ຄວາມເຫັນຕ້ອງຖືກກ່ອນເດ້ ຕ້ອງມີຄວາມເຫັນໃຫ້ຖືກກ່ອນ ບໍ່ແມ່ນຈະປະຕິບັດເພື່ອຈະມີ ຈະເປັນ ຈະເອົາ ຈະໄດ້ ຈະເປັນອີ່ຫຍັງໄດ້. ຖ້າຜູ້ໃດຍັງຄິດວ່າຈະປະຕິບັດເພື່ອເອົາ ເພື່ອມີ ເພື່ອເປັນ ຍັງບໍ່ເຫັນຕາມເປັນຈິງເທື່ອໃດ. ຖ້າເຫັນຕາມເປັນຈິງ ຕ້ອງເຫັນວ່າສິ່ງທັງປວງຕ້ອງເປັນອະນັດຕາ ບໍ່ແມ່ນເຮົາ ບໍ່ແມ່ນຂອງເຮົາ ບໍ່ແມ່ນຕົວຕົນຂອງເຮົາຕາມເປັນຈິງນະ. ແລ້ວຕາມເຫັນຄວາມບໍ່ທ່ຽງ ຕາມເຫັນຄວາມເປັນທຸກແບບນີ້ຕໍ່ໄປເລື້ອຍ ຈະລະຄວາມເຄີຍຊິນວ່າມີເຮົາອອກໄດ້. ນັ້ນນີ້ເປັນຕົ້ນ. ນັ້ນເຮົາຈຶ່ງຮູ້ຈັກໜ້າທີ່ວ່າໃນທຸກໆວັນຂອງພວກເຮົານີ້ ແຄ່ຕາມເຫັນຄວາມບໍ່ທ່ຽງ ເປັນທຸກ ແລະ ເປັນອະນັດຕາໃຫ້ໄດ້ຫຼາຍໆ ໃຫ້ຕໍ່ເນື່ອງ. ແລ້ວກົດໄຕລັກນີ້ກໍເປັນສິ່ງທີ່ພະຜູ້ມີພະພາກເຈົ້າຊົງສອນຫຼາຍທີ່ສຸດ. ນີ້ແຫຼະຄືທີ່ຢູ່ຂອງໃຈ. ການທີ່ທ່ານຕາມເຫັນສິ່ງນີ້ ນັ້ນແຫຼະເອີ້ນວ່າການພາວະນາ ນັ້ນແຫຼະເອີ້ນວ່າການປະຕິບັດ. ຕາມເຫັນໃຫ້ຫຼາຍ ຕາມຈະເລີນໃຫ້ຫຼາຍ ເພື່ອທີ່ຈະລະຄວາມເຄີຍຊິນອອກໃຫ້ໄດ້ມາກໆ ໃນແຕ່ລະວິ ໃນແຕ່ລະວັນຂອງພວກເຮົານີ້ ແຄ່ຕາມເຫັນສິ່ງເຫຼົ່ານີ້ໃຫ້ຫຼາຍໆນະ. ສະນັ້ນ ສະຫຼຸບໃຈຄວາມເຮົາຈຶ່ງເຫັນໄດ້ວ່າ ພະເຖລະທັງຫຼາຍນີ້ ເພິ່ນຝາກຄຳຖາມຈາກທ່ານພະເຂມະກະໄປຖາມວ່າ ທ່ານສະບາຍດີຢູ່ບໍ່? ເຈັບປ່ວຍ. ຝາກຄຳຖາມໄປອີກວ່າ ຂັນທັງຫ້າຂໍ້ນີ້ ທ່ານໄດ້ພິຈາລະນາເຫັນຂັນໃດ ຫຼື ເຫັນອັດຕາ ຫຼື ຂອງທີ່ເນື່ອງດ້ວຍອັດຕາ ເຫັນຕົນເປັນຕົນ ເປັນຂອງຕົນ ໃນຂັນຫ້ານີ້ມີຢູ່ບໍ່? ທ່ານພະເຂມະກະເພິ່ນບອກ ເຮົາບໍ່ໄດ້ພິຈາລະນາເຫັນວ່າມີເຮົາ ເປັນເຮົາ ເປັນຂອງເຮົາ ເປັນຕົວຕົນຂອງເຮົາເລີຍ ບໍ່ໄດ້ພິຈາລະນາແບບນັ້ນ. ແຕ່ພະເຖລະກໍຖາມຕໍ່ໄປວ່າ ຖ້າເຊັ່ນນັ້ນ ທ່ານເປັນພະອະລະຫັນບໍ່? ເພິ່ນກໍບອກ ບໍ່ ຍັງ ເຮົາຍັງບໍ່ໄດ້ເປັນອະລະຫັນເທື່ອ. ເພາະໃນຄວາມເຫັນເຮົາເຫັນແລ້ວວ່າບໍ່ມີຫຍັງເປັນເຮົາ ແຕ່ໃນຄວາມຮູ້ສຶກນີ້ຍັງມີຄວາມຮູ້ສຶກວ່າມີເຮົາຢູ່ນະ ຍັງມີໃນຄວາມຮູ້ສຶກນັ້ນ. ພະເຖລະຈຶ່ງຖາມຕໍ່ໄປວ່າ ແລ້ວເຈົ້າເຫັນວ່າເຮົາມີຮູບຈັ່ງຊັ້ນບໍ່? ເຮົາມີເວທະນາ ເຮົາມີສັນຍາ ເຮົາມີສັງຂານ ເຮົາມີວິນຍານຊັ້ນບໍ່? ຫຼືເຮົາບໍ່ມີ ເຮົາມີນອກຮູບ ເຮົາມີນອກເວທະນາ ເຮົາມີນອກສັນຍາ ເຮົາມີນອກສັງຂານ ເຮົາມີນອກວິນຍານຈັ່ງຊີ້ບໍ່? ຈຶ່ງເຄີຍເອີ້ນວ່າເປັນທີ່ບອກວ່າມີເຮົານັ້ນນະ ຫຼືວ່າເຮົາມີນັ້ນນະ. ເຊິ່ງທ່ານພະເຂມະກະກໍໄດ້ຕອບໄປວ່າ ຄຳວ່າເຮົາມີໃນທີ່ນີ້ນີ້ ບໍ່ໄດ້ໝາຍຄວາມວ່າມີເຮົາ ເພິ່ນຖາມວ່າເຮົາມີເນາະ ໃນແງ່ມຸມຂອງມັນກໍຄືເຮົາມີ. ຄຳວ່າເຮົາມີໃນທີ່ນີ້ບໍ່ໄດ້ໝາຍຄວາມວ່າເຮົາມີຮູບ ເຮົາມີເວທະນາ ເຮົາມີສັນຍາ ເຮົາມີສັງຂານ ຫຼື ເຮົາມີວິນຍານ. ບໍ່ໄດ້ໝາຍຄວາມວ່າເຮົາມີນອກຮູບ ເຮົາມີນອກເວທະນາ ເຮົາມີນອກສັນຍາ ເຮົາມີນອກສັງຂານ ເຮົາມີນອກວິນຍານ. ແຕ່ຄຳວ່າເຮົາມີໃນທີ່ນີ້ ມັນຢູ່ໃນຄວາມຮູ້ສຶກ ຄືຄວາມເຄີຍຊິນ ເໝືອນກັບກິ່ນຂອງດອກບົວ ຈະບອກວ່າເປັນກິ່ນຂອງໃບ ຂອງກ້ານ ຂອງເກສອນກໍບໍ່ໄດ້ ເພາະມັນຄືກິ່ນຂອງດອກ. ສະນັ້ນ ເໝືອນກັບເຫຼົ່າພະອະລິຍະທັງຫຼາຍທີ່ເພິ່ນລະສັງໂຍດຫ້າໄດ້ ທ່ານເຫຼົ່ານັ້ນເລັງເຫັນດ້ວຍປັນຍາຕາມຄວາມເປັນຈິງແລ້ວວ່າ ສິ່ງທັງປວງເປັນອະນັດຕາ ເປັນອະນັດຕາ ບໍ່ແມ່ນເຮົາ ບໍ່ແມ່ນຂອງເຮົາ ບໍ່ແມ່ນຕົວຕົນຂອງເຮົາ. ແຕ່ໃນຄວາມຮູ້ສຶກຂອງທ່ານເຫຼົ່ານັ້ນຍັງປາກົດວ່າເຮົາມີຢູ່. ແຕ່ພໍທ່ານທັງຫຼາຍເຫຼົ່ານັ້ນພິຈາລະນາຕໍ່ໄປເລື້ອຍໆ ຈົນເຫັນຕາມເປັນຈິງດ້ວຍປັນຍາ ເຊິ່ງຄວາມເກີດ ແລະ ຄວາມດັບຂອງຂັນຫ້າ ວ່າມັນບໍ່ທ່ຽງຈິງ ມັນເປັນທຸກຈິງ ແລ້ວມັນກໍເປັນອະນັດຕາແບບຈິງໆ ເຫັນຢ່າງຖືກຕ້ອງດ້ວຍປັນຍາ ຈົນສາມາດເພີກຖອນຄວາມເຄີຍຊິນ ສັນທະ ຄືຄວາມພໍໃຈ ອະນຸໄສຕ່າງໆອອກໄດ້. ທ່ານເຫຼົ່ານັ້ນກໍພົ້ນແລ້ວ ເພາະເພີກຖອນສັງໂຍດທັງຫຼາຍອອກ. ນັ້ນໜ້າທີ່ຂອງພວກເຮົາກໍແຄ່ຕາມເຫັນຂັນທັງຫ້າຕາມເປັນຈິງ, ການຕາມເຫັນຄວາມບໍ່ທ່ຽງຕ່າງໆ, ຄວາມເປັນທຸກ ແລະ ຄວາມເປັນ